ເຈົ້າ ທັກທາຍສະບາຍດີເນາະທຸກຄົນ. ກັບມາພໍ້ກັນອີກເທື່ອໜຶ່ງເນາະ ກັບກະເສດສວນຢາງເນາະທຸກຄົນເນາະ. ມື້ນີ້ກະຫຼັງຈາກທີ່ຝົນຕົກເມື່ອຄືນນີ້ເນາະ ກະຖືວ່າມື້ນີ້ກະໄດ້ເວລາອອກມາໃສ່ປຸ໋ຍເນາະ ອາດຈະເປັນລອບສຸດທ້າຍເນາະພີ່ນ້ອງເນາະ ກະຄືຈະເປັນລອບສຸດທ້າຍທີ່ເຮົາຈະໃສ່ປຸ໋ຍເນາະ. ກະເຮົາຈະໃສ່ທັງຢາງໃຫຍ່ ແລ້ວກະຢາງນ້ອຍເນາະ ເປັນເທື່ອທີສາມເນາະ ໂຕນີ້ເນາະທຸກຄົນເນາະ. ນີ້ ກະຄືເຮົາຈະມາເລີ່ມໃສ່ຢາງນ້ອຍກ່ອນເນາະເພື່ອນໆເນາະ ກະມາຕິດຕາມນຳກັນເນາະ. ແລ້ວກະຫຼັງຈາກໃສ່ຢາງນ້ອຍແລ້ວກະຈະໄປໃສ່ຢາງໃຫຍ່ ຈະມາຕິດຕາມນຳກັນເລີຍເນາະທຸກຄົນເນາະ. ອັນນີ້ກະຈະເປັນຢາງນ້ອຍເນາະເພື່ອນໆເນາະ ໂຕທີ່ເຮົາ ອັນນີ້ກະຈະເປັນຢາງນ້ອຍເນາະ ໂຕທີ່ເຮົາປູກແລ້ວຫັ້ນເນາະ. ຕອນນີ້ເຮົາກະຈະມາໃສ່ເນາະ ເຫັນບໍ່ ຫຼັງຈາກທີ່ເອົາລົງດິນກະຖືວ່າໃບຊືນເນາະ ຝົນຕົກຮຳ. ໃສ່ລອບໂຄນເນາະທຸກຄົນເນາະ ສາມບ່ວງນີ້ແຫຼະ. ເປັນລອບສຸດທ້າຍໂຕນີ້. ໂຕນີ້ແມ່ນເຮົາຫາກະປູກເນາະ ປູກແຊມຕອນນ້ຳຖ້ວມຫັ້ນລະ ສາມບ່ວງ. ກະໂຕນີ້ຈະເປັນໂຕທີ່ນ້ຳຖ້ວມ ໂຕທີ່ມັນຕາຍແລ້ວເນາະເພື່ອນໆ ຕາຍແລ້ວ. ອັນນີ້ເຮົາເອົາມາແຊມໃໝ່ເນາະເພື່ອນໆເນາະ ເອົາມາແຊມໃໝ່ ເຮົາແຊມໄດ້ປະມານໝ່ອງທິດໜຶ່ງນີ້ແຫຼະ 5-6 ມື້ເນາະ ຖືວ່າກຳລັງຊື່ນເລີຍ. ແຕ່ໂຕນີ້ເຮົາຈະຄົວເອົາເນາະ ກໍຄືເຮົາຈະຄ່ອຍ ເຮົາຈະຫົດນ້ຳເອົາລະດູແລ້ງ. ໃສ່ປະໄວ້ເນາະເພື່ອນໆເນາະ ກະຖ້າຝົນລົງມາອີກບາດນີ້ພຸ້ນລະ ໃຫ້ມັນລະລາຍ ປຸ໋ຍລະລາຍລົງໄປໃນດິນ. ກະຖືວ່າຄັນຖ້າມັນບໍ່ຕາຍ ຖືວ່າສ່ຳນີ້ແຫຼະເນາະເພື່ອນໆເນາະ ໂຕທີ່ມັນຕາຍ ໂຕທີ່ນ້ຳຖ້ວມຫັ້ນເນາະ ກະຊິປະມານນີ້ລະ ເພາະວ່າມັນໄດ້ສັດທີສອງແລ້ວ ໂຕມັນນ້ຳຖ້ວມກະດີ. ແຕ່ບໍ່ຕາຍກະໜ້າຈະໃຫຍ່ເຕີບລະ. ສຳລັບປຸ໋ຍເນາະ ສຳລັບເຮົາໃສ່ ໃສ່ປະມານໃດ ກໍຄືຈະໃຫ້ໄດ້ຢູ່ປະມານສາມບ່ວງຕົວນີ້ເນາະທຸກຄົນເນາະ. ຂ້າພະເຈົ້າຈະໃສ່ຢູ່ສາມບ່ວງ. ສຳລັບສອງບ່ວງກໍແມ່ນໂຮຍລົງພື້ນຫັ້ນເນາະ ແຕ່ວ່າບ່ວງທີສາມນີ້ໃຫ້ມັນຢູ່ເທິງນີ້ ລະລາຍຢູ່ເທິງລຸ່ມໆຕົວນີ້. ອັນນີ້ກໍຖືວ່າເປັນສູດຂອງຂ້າພະເຈົ້າເອງເນາະ. ແດດກຳລັງຈ້າໆເລີຍ. ຕົວນີ້ໃບມັນຢາກສວຍໆໜ້ອຍໆເນາະທຸກຄົນເນາະ ບໍ່ຮູ້ເປັນສາຍພັນໃດ. ເປັນຈັ່ງໃດເນາະທຸກຄົນເນາະ ສຳລັບການໃສ່ປຸ໋ຍຢາງເນາະ ກໍຖືວ່າຈົບລົງໄປເນາະ ສຳລັບໃສ່ປຸ໋ຍຢາງນ້ອຍຫັ້ນເນາະ. ກໍຖ້າຫາກວ່າເພື່ອນໆມີຄຳຖາມຢາກຖາມ ກໍສາມາດຄອມເມັນຖາມໄດ້ເນາະທຸກຄົນເນາະ. ກໍຖືວ່າຈະບໍ່ມີຫຍັງຫຼາຍເນາະ ເພາະວ່າເຮົາກໍເຄີຍໃສ່ເຮັດຄລິບລົງຫຼາຍໆຄລິບແລ້ວເນາະທຸກຄົນເນາະ. ກໍມາຮອດນີ້ກໍຂໍສິ້ນສຸດເນາະ ໃນການໃສ່ຢູ່ເນາະ ຢາງນ້ອຍເນາະ ແຕ່ເຮົາຈະໄປໃສ່ຢາງໃຫຍ່ຕໍ່ ແລ້ວກໍຈະອັນນັ້ນເນາະ ເພາະວ່າເຮົາຈະເຮັດເປັນຄລິບໜຶ່ງຕ່າງຫາກອີກເນາະ ເພື່ອນໆເນາະ. ກໍມາຕິດຕາມນຳກັນເລີຍບາດນີ້ເນາະ ກໍເຮົາຈະໄປໃສ່ຢາງໃຫຍ່ຕໍ່. ກໍຂໍຂອບໃຈເນາະ ສຳລັບການຕິດຕາມເຈົ້າ. ສະບາຍດີ.